ສະບາຍດີ ກັບແຈ່ວປາແດກບ້ານໆຂອງເຮົາເອງ ເຮັດເອງ ນັບແຕ່ປາແດກ ຕັ້ງແຕ່ຕອນປາຂຶ້ນທີ່ເຮັດໄວ້ມ້ຽນເນາະ ກະເປັນຄັກແລ້ວ ເນື້ອອອກຫັ້ນຄັກ ເອົາມາແຊ່ນ້ຳຢູ່ປະມານ 2 ຊົ່ວໂມງແລ້ວ ມາແຍກຊີ້ນອອກຈາກກ້າງປາແດກຫັ້ນ ພັກບໍ່ມົນປານໃດ ເພາະວ່າເວລາຄຸຍມັນຈຶ່ງໄດ້ຕອນປາແດກແຊບໆ. ປາແດກແຊ່ເພື່ອໃຫ້ລົດຄວາມເຄັມລົງມາ ເຄື່ອງຫອມໃສ່ຫົວຜັກບົ່ວທີ່ວ່າປູກເອງ ມີຫົວຂ່າ ຫົວສີໄຄ ຫົວຜັກຫອມບົ່ວ ແລະກະຫົວຜັກທຽມເນາະ ມາຂົ້ວເຄື່ອງຫອມໃສ່ກັນຄັກໆ ໃຫ້ຮູ້ສຶກວ່າກິ່ນຫອມເນາະ ອອກມາຄັກໆ ແລ້ວຕຳໃຫ້ມົນໆ ປຸງລົດດ້ວຍແປ້ງນົວໜ້ອຍໜຶ່ງ ນ້ຳຕານ ຜົງຂະໜໍ່ ແລ້ວກະຕຳເຂົ້າກັນກັບເນື້ອປາແດກເນາະ. ຫຼາຍຄົນທີ່ເພິ່ນກິນດິບ ເພິ່ນກະຈະກິນເລີຍ ແຕ່ຂ້ອຍເອົາໄປຂົ້ວໃຫ້ສຸກກ່ອນ ດ້ວຍການໃຊ້ກັບນ້ຳມະຂາມ ຂົ້ວໃສ່ນ້ຳມະຂາມ ເປັນມະຂາມຫວານຊ້ຳ ບໍ່ແມ່ນມະຂາມສົ້ມຊ້ຳເນາະ. ຂົ້ວຄັກໆ ຈົນນ້ຳແຫ້ງໆແດ່ໜ້ອຍໜຶ່ງ ເກັບຜັກກະເດົາໃໝ່ໆສົດໆ ມາລວກກິນກັບແຈ່ວປາແດກທຳມະດາ ແຕ່ວ່າແຊບຖືກໃຈ ຊື້ເພິ່ນກິນກະໄດ້ຢູ່ ແຕ່ລາຄາຢາກສູງແດ່. ປີ້ງປາແດກນຳຕອນໜຶ່ງ ລວກຜັກກະເດົາ ຜັກສົດໆເນາະ ມີຜັກສະຫຼັດ ໝາກເຂືອ ໝາກຖົ່ວ ທີ່ຫາກະໄປເກັບມາ ຄຸຍຄຳໃດກະຄັກ. ອາຫານແບບນີ້ ບໍ່ລາຄາສູງ ແຕ່ແຊບຖືກໃຈ ລອງເຮັດກິນເບິ່ງເດີ ສູດນີ້ບໍ່ເປືອງເຄື່ອງປຸງຫຼາຍ ແຕ່ກະແຊບເນາະ ຄັກຖືກໃຈ.